ສົມມຸດເຮົາຢາກໄດ້ເພງນີ້ເນາະ ເຮົາກົດແຊເນາະ ປຶບ ມັນຊິມີບັນທຶກຢູ່ລຸ່ມເນາະ ບັນທຶກ. ຫຼັງຈາກນັ້ນບັນທຶກແລ້ວເຮົາອອກມາ ອອກມາແຄັບຄັດ ແຄັບຄັດເນາະ ເລືອກວິດີໂອເຮົາເລີຍເນາະ ຕົວຢ່າງວ່າວິດີໂອເຮົາຕົວໃດ ຕົວນີ້ຕົວຢ່າງກໍໄດ້ ຕົວນີ້ຊະເນາະ ອັນນີ້ລົບອອກ. ເຮົາກໍມີແຕ່ມາເລືອກເພີ່ມເນາະ ຊິເພີ່ມທາງໜ້າກໍໄດ້ ທາງຫຼັງກໍໄດ້ເນາະ ກົດບວກ ແລ້ວກໍມາເລືອກວິດີໂອ ປຶບເນາະ ກົດແອັດເຂົ້າມາ. ຫຼັງຈາກກົດແອັດເຂົ້າມາເນາະ ມັນຊິມີເປັນວິດີໂອມາໃຫ້ເລີຍ ຕິກໃສ່ມັນບາດໜຶ່ງ. ຫຼັງຈາກນັ້ນເຮົາເລື່ອນຫາເນາະ ເລື່ອນມາພີ້ລະ ຫຼັງໆ ພີ້ ຊອກຕົວນີ້ ແອັດແທັກອາດິໂອນີ້ເນາະ ກົດໃສ່ປຶບ ຈິ້ມໃສ່ເລີຍ ເຫັນບໍ່ ມັນຈະແຍກອອກມາໃຫ້ ແຍກສຽງເພງກັບວິດີໂອ. ຫຼັງຈາກນັ້ນເຮົາຕິກໃສ່ໂຕວິດີໂອຢູ່ເທິງເນາະ ກົດລົບປຶບ ມັນກໍຈະມີແຕ່ໂຕສຽງເພງນີ້ເນາະ ເຮົາກໍກົດລິງເລີຍ. ເລື່ອງຈິງມັນມີຢູ່ວ່າ ໂອເຄ ຊະນະມັນ ເພາະວ່າຄັນເຮົາມາເລືອກຢູ່ໂຕພວກນີ້ໃຫ້ມັນບໍ່ມີເນາະ ໂຕນີ້ນີ້ ມັນບໍ່ໃຫ້ເອົາຢູ່ນີ້ ມີແຕ່ດຶງວິດີໂອເຂົ້າມາແລ້ວແຍກເອົາເດ້. ເຮົາຢາກຕັດຢາກຫຍັງກໍມີແຕ່ຕັດປົກກະຕິເລີຍເນາະ ແບ່ງອອກ ແບ່ງອອກ ຕິກໃສ່ໂຕນີ້ນີ້ ໝາຍເຖິງວ່າສຽງເນາະ ສຽງດັງສຽງຄ່ອຍ ໂອເຄ ແລ້ວກໍນຳອອກເລີຍ.